ໂຍ ຕັກກໍຕັກບໍ່ຫຼາຍ ກິນກໍຕັກບໍ່ໄດ້ ບັດນີ້ຕັກໄດ້ເດືອນລະໜ້ອຍ ພະຍາຍາມໄປ. ແຕ່ນັ່ງດຽວນີ້ວ່າຊິມຶນຊິຫຍັງກໍບໍ່ໄດ້ທຳມະດາ ບັດເຮົາຍ່າງເຮົາລຸກ ບັດເຮົາຕີ ເຮົາຕີ ເວລາລຸກຈະບິດນີ້ເນາະ ຍາກເນາະ ແມ່ນບໍ່? ຍາກ ມັນເຄັ່ງເດ້ ອັນນີ້ ມັນຊິຂັດຕາມຂໍ້ເຂົ່າຫຍັງບໍ່? ເອີ ມັນເຄັ່ງເດ້ນີ້ ມັນເຄັ່ງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບໍ່ເຈີ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ກໍຢູ່ທີ່ເຮືອນທ່ານໝໍຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ທາງບໍ່ເຈີກໍໄດ້ມາຂຶ້ນເຮືອນທ່ານໝໍພີ່ນ້ອງເອີຍ. ມື້ນີ້ກໍເພິ່ນໄດ້ຂຶ້ນເຮືອນໃໝ່ ໃສ່ຫຍ້າງາມພີ່ນ້ອງເອີຍເນາະ. ຫຼັງຈາກກໍມາຍິນດີກັບເພິ່ນພີ່ນ້ອງເອີຍເນາະ ກໍຊິມາຜູກຕໍ່ ຜູກແຂນເພິ່ນນັ້ນແຫຼະພີ່ນ້ອງເນາະ. ໄດ້ຂຶ້ນເຮືອນໃໝ່ກໍດີໃຈນຳທ່ານໝໍເພິ່ນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເດີນທາງເຂົ້າມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ມື້ນີ້ຄືແບບ ຄືຄົນກໍບໍ່ຄ່ອຍຫຼາຍປານໃດ ເພິ່ນກໍບໍ່ມີພີ່ນ້ອງເອີຍເນາະ ກໍຫາແບບພີ່ນ້ອງຮູ້ຈັກເລັກໆນ້ອຍໆພີ່ນ້ອງເນາະ ພໍໄດ້ມາຂຶ້ນເຮືອນຂຶ້ນຊານນຳກັນພີ່ນ້ອງເນາະ. ຈັ່ງໃດກໍຊິໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ ບໍ່ຊັກຊ້າເສຍເວລາເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນເລີຍ ທາງບ້ານທ່ານໝໍພີ່ນ້ອງເອີຍເນາະ. ໂດຍ ປາດໂທ້ ແມ່ພີ່ນ້ອງເອີຍ ຊານແລ້ວຮຽບຮ້ອຍພີ່ນ້ອງເນາະ. ປາດໂທ້ ມາບ້ານທ່ານໝໍ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ໄດ້ ຄືມາຊ່ອຍແທ້ ມາຊ່ອຍ ມັນເດີນທາງໄກ. ອໍ ສະບາຍດີ ສະບາຍດີ. ທ່ານໝໍຄືຍິ້ມດີແທ້. ໂອ້ຍ ສະບາຍດີທ່ານໝໍ. ສະບາຍດີ. ອຸ້ຍ ບໍ່ພໍ້ເຖິງມາເລີຍ ເຮືອນງາມປານນີ້ຫະ. ໂດຍ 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 ໂດຍ. ໂອ້ຍ ສະບາຍດີສອງໜຸ່ມ. ເອີ ຂອບຄຸນຫຼາຍໆ. ຫາເຊືອກຜູກແຂນທ່ານໝໍກັນ. ເດ້ ນ້ຳຝາຍໄດ້ເຂົ້າມາ ມາຈ້ອຍ. ເອົາເຊືອກຜູກແຂນ ເວົ້າວ່ານັ້ນບໍ່ຈ້ອຍເນາະ ມັກຕະຫຼົກ. ຜູກໄວ້ບໍ່ຕິ ເອົາເຊືອກຜູກແຂນທ່ານໝໍບໍ່ ບໍ່ຈ້ອຍ? ຮະ ແລ້ວ ໃຫ້ຢາບາດນີ້ ໃຫ້ຢາບາດນີ້ ນະ ຂຶ້ນໄປຖ່າຍບ້ານບໍ່ຈ້ອຍ. ບໍ່ຈ້ອຍຫາທານແລ້ວສາວເດ້. ພະຍາຍາມຢູ່ ໃຫ້ເຊີຍທ່ານໝໍ. ວັນເອີຍ ໄດ້ຕິບເຂົ້າໄປເມືອງໄປແລ້ວ. ເປັນຫຍັງ ທຳໄມແນ່? ເດ້ ກິນແຄ່ເບິດ. ຢ່າຫຼອກ ຢ່າຫຼອກ. ບໍ່ເປັນຫຍັງດອກ. ເພິ່ນກິນມາແລ້ວ. ບໍ່ຈ້ອຍຜູກໃຫ້ຂ້ອຍໄດ້ ຂ້ອຍເປັນຊ່າງ 10,000. ຄ່າໄປ 500 ແລ້ວມາຜູກໃຫ້ຈານໂອ. ໄດ້ເຮືອນໃໝ່ເນາະ ບາດນີ້ທ່ານໝໍ. ໂດຍ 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 ໂດຍ. ບໍ່ສະຫຼາດ ຊື້ບ່ອນນອນມາຕິດສາດພ້ອມ ເນາະ. ໃຜຊື້ໃຫ້ກໍບໍ່ຄັກແທ້ນະ. ມາເດີ ທ່ານໝໍ ໄດ້ເຮືອນໃໝ່. ໂອ້ ໂດຍ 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 ໂດຍ. ເປັນຈັ່ງໃດດີ? ຄວາມເຈັບຈະໄດ້ ຄວາມໄຂ້ຈະໄດ້ ຄວາມໄຂ້ຈະມີເດີ ທ່ານໝໍ ຢູ່ດີມີແຮງ. ໂດຍ. ມີແຕ່ຄວາມສຸກ. ເມຍຜູ້ຮູ້ໄດ້ສູ້ຜູ້ງາມ ເຈົ້າເວົ້າໄປ. ໃຫ້ເມຍຜູ້ຮູ້ໄດ້ ໃຫ້ໄດ້ສູ້ຜູ້ງາມເດີທ່ານໝໍ. ໂດຍ ໂດຍ ໂດຍ. ເອີ ບໍ່ຈະເວົ້າໄປແທ້ນີ້ ໄດ້ຫຼຸດ. ອ້າຍຄຳໄພນີ້ລາວບໍ່ໄດ້ມາແຕ່ເຫິງແລ້ວເດ້. ແມ່ນ ຕັ້ງແຕ່ຢູ່ ຕັ້ງແຕ່ວ່າເກີດອຸບັດຕິເຫດກັບທ່ານໝໍຕະກີ້. ເກີດກັບທ່ານໝໍນີ້ ກັບ ລາວມາຜູກແຂນຄ້ຳຄູນກັນ. ເອົາ ບາດນີ້ ດີໃຈແລ້ວເນາະ. ມາຜູກແຂນໃຫ້ທ່ານໝໍ ເປັນເຮືອນໃໝ່ເດີທ່ານໝໍ. ຈັ່ງໃດກໍໃຫ້ຢູ່ດີມີແຮງເດີ. ເອົາ ໂດຍ ໂດຍ ໂດຍ. ໃຫ້ກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າ ດີກວ່າເກົ່າ. ເອົາ ຂ້ອຍນີ້ແລ້ວຜູກແຂນໃຫ້ເຈົ້າ ໃຫ້ເຈົ້າຢູ່ດີມີແຮງເດີ ຂຶ້ນເຮືອນໃໝ່. ໂດຍ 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 ໂດຍ. ຄວາມເຈັບຈະໄດ້ ຄວາມໄຂ້ຈະມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີທ່ານໝໍເດີ. ເອົາ ໃຫ້ໄດ້ແຟນຜູ້ຮູ້ ໃຫ້ໄດ້ສູ້ຜູ້ງາມ. ສາທຸ. ອາຍຸເທົ່າກັນເລີຍບໍ່ຈັກກັບທ່ານໝໍນີ້ເນາະ. ອາຍຸເທົ່າກັນກໍຈັກເທົ່າທ່ານໝໍນີ້ ລູກຄຳໄພນີ້. ອາຍຸໃຊ່ ອາຍຸກໍໄດ້ 50 ປີໜຶ່ງ. ພໍດີເທົ່າກັນ. ເຂົ້າລົງມາເລີຍ ຊອກຕິດນັ້ນແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ເຂົາກິນບິເບັງມາແຕ່ເຊໂນນະ ເຂົ້າຜັດຄົນລະຖ້ວຍລະພວກນີ້. ບາດນີ້ຄືຊິປັກຫຼັກປັກຖານຢູ່ວາງນີ້ເລີຍຕິທ່ານໝໍ ບາດນີ້. ໂດຍ ໂດຍ ໂດຍ. ເພາະວ່າຕັ້ງເຮືອນຕັ້ງຫຍັງແລ້ວນີ້ເນາະ. ໂດຍ. ຫຼາຍເດີ ຊາວ ຫຼາຍເຕີບໄດ໋. ຄົນມາງານສະແດງຄວາມດີໃຈນຳເຈົ້າຫັ້ນບໍ່? ໂດຍ ຫຼາຍຄົນຢູ່ເນາະ ມາເນາະ. ໂດຍ. ໃຜອັນວ່າຫົວໜ້າທີມຊ່າງນີ້ຢູ່ໃສນີ້? ໃຜເຮັດນີ້? ຫົວໜ້າທີມຊ່າງ ຊ່າງວຽງຫັ້ນໃດ໋. ບ່າວວຽງ. ໂອ້ ໃຜຜູ້ກຳກັບຈ້ະ? ຜູ້ກຳກັບແມ່ນຈັກໄປ ໄປທາງໃດເດ້ເນາະ ຜູ້ກຳກັບນີ້? ຜູ້ກຳກັບໄປທາງໃດ ຜູ້ກຳກັບນະ? ບ່າວບອດ ໄປທາງໃດເດ້? ລອຍເມືອແລ້ວບໍ່? ລາວລອຍເມືອແລ້ວ ເນາະ. ບ່າວບອດໄປທາງໃດທ່ານໝໍ? ຈັກ ໄປຢູ່ນອກພຸ້ນບໍ່? ຢູ່ນອກຊິ ຂ້ອຍບໍ່ເຫັນລາວ. ອໍ ສົມພໍມາ ເຂົ້າໄປຈອດເປີຍ ເຂົາບໍ່ເຫັນ ຍ້າຍມາຢູ່ພີ້ ຈັກຍ້າຍມາຢູ່ແຕ່ເຫິງປານໃດ ລັອກຊອກແຊກເຂົ້າມາ. ທ່ານໝໍຍິ້ມເປີຍໆ. ໂອ້ ເປັນຈັ່ງໃດ ດີໃຈຫຼາຍບໍ່? ດີໃຈຫຼາຍ ພູມໃຈຫຼາຍ. ອໍ ໄດ້ມີບ່ອນຢູ່ບ່ອນເຊົາແລ້ວ ບັດນີ້ເນາະ. ໂດຍ. ບັດນີ້ບໍ່ຕ້ອງຫ່ວງວ່າຊິໄປຢູ່ຕື່ມຄືເກົ່ານະ. ຝົນຕົກມາກໍບໍ່ຢ້ານບັດນີ້ຫາ. ປິດປະຕູນອນໂລດ. ຕົກຫຼາຍເທື່ອແລ້ວບໍ່ໄດ້ຮົ່ວໄດ້ ຂ້ອຍຊອບໆ. ອໍ ຮັບປະກັນທີ່ຊ່າງລຸ້ນນີ້ເນາະ. ແມ່ນ ໄມ້ ໄມ້ກໍໃຫຍ່ເນາະ. ແມ່ນໆ. ຮະ? ທັງໄວທັງງາມຊ່າງວຽງນີ້. ບໍ່ພໍເດືອນໄດ້ຂຶ້ນຢູ່. ຊ່າງຈ່ອຍພ້ອມເນາະ. ບໍ່ຈ່ອຍ ບໍ່ບອດ ບໍ່ລີ ໄວແຕ່ງາມ ເບິ່ງໄປເຫັນເຂົາຫາ ເຂົາບໍ່ເຫັນ ເຊົ້ານີ້ເຂົາ ບ່າວໂອກໍເປັນຊ່າງນຳເພິ່ນພຸ້ນນະ. ຂ້ອຍ ໂອ້ຍ ເຈົ້ານີ້ເນາະ ຊ່ອຍກັນວ່າຊັ້ນ ຮຽນເຮັດ ຮຽນຊ່ອຍເລີຍ. ເອົາໄວເຂົາ ເອົາໄວແທ້ ບໍ່ພໍດີ ຕັ້ງບໍ່ໄດ້ ເຫັນບໍ່ ຊຸມນັ້ນເຮັດຂອງຫວານ ຢາກໃຫ້ໄປທາງໃດເນາະ ພາກັນມາເຮັດເອົາເອງໂລດເນາະ ບ່າວຈ່ອຍ. ແມ່ນ ອ້າຍຂ້ອຍລາວເປັນຊ່າງຢູ່ແລ້ວ ເລີຍມາເຮັດຊ່ອຍອ້າຍນະເນາະ ທ່ານໝໍ. ເປັນຈັ່ງໃດດຽວນີ້ ຍ່າງຍັງເຄືອງຍັງເຈັບຢູ່ບໍ່ ຫຼືວ່າຍ່າງຫັນແລ້ວ? ຍ່າງຫັນ ມັນຍັງ ຍັງຫຍັງ? ມັນເຈັບເສັ້ນເຂົ້າຂາ. ເວລາເຮົາລຸກນີ້ຍາກກວ່າໂຕບໍ່? ຍັງເຄັ່ງ ຍັງເຄັ່ງ ເອັນເຄັ່ງ ເອັນເຄັ່ງ ເອັນຍັງເຄັ່ງ ເອັນຍັງເຄັ່ງ. ແຕ່ນັ່ງດົນໆນີ້ ບອກໝູ່ບອກລູກ ລຸກບໍ່ໄດ້ເລີຍ. ເປັນຈັ່ງໃດ? ມັນເຄັ່ງເດ້ ມັນເຄັ່ງ ມັນ ແບບມັນທົດເຂົ້າແບບນີ້ ແຕ່ເຮົາໄດ້ຍ່າງໄປເລີຍ ມັນມຶນແລ້ວກະ ໄຄແນ່ຕິ? ໄຄແລ້ວ ຕ້ອງອາການມຶນນີ້ຫຼຸດຜ່ອນລົງມາ ແລ້ວຄ່ອຍຊິມາຫຼຸດຜ່ອນ. ແຕ່ກີ້ນີ້ມັນແບບນີ້ ແຕ່ກີ້ມັນກຳບໍ່ໄດ້ ຕີງບໍ່ເຄັ່ງເດ້. ແຕ່ຄາວຢູ່ເຮືອນຫຼັງນັ້ນນະ. ບັດນີ້ກຳໄດ້ບໍ່? ບັດນີ້ຫັ້ນ ນີ້ ໂອ້ ກຳໄດ້ໜ້ອຍໜຶ່ງເນາະ. ຮັບໄດ້. ຄັນວ່າເວລານັ່ງເຫິງນີ້ຊິບໍ່ດຶງໄມ້ດຶງຕອກຂຶ້ນພຸ້ນບໍ່? ເອີ ດຶງໄມ້ດຶງຕອກຂຶ້ນພຸ້ນແຫຼະ ເປັນນັ່ງດົນ. ໂທ້ ເຮົາເວົ້ານີ້ ແຕ່ຢູ່ໄດ້ຢູ່ ແຕ່ເຮົາຢູ່ນີ້ບໍ່ໄດ້ ມັນເອັນມັນເຄັ່ງ. ຮີດລະມັນງ່າຍ ເບິ່ງນີ້ ຮີດລະມັນງ່າຍ ບັດນີ້ຢ່າ ເຂົາບໍ່ຮີດ ເຂົາປະໂລດ ເຂົາຈະມັນເປັນລອຍຂຶ້ນ. ໃຜຊິມານອນກັບໃຜນີ້ທ່ານໝໍ? ນີ້ນະ ນອນຜູ້ດຽວ. ນອນຜູ້ດຽວ. ຊິບໍ່ເຫງົາບໍ່? ຊິບໍ່ຢ້ານບໍ່? ບໍ່ຢ້ານ ບໍ່ຢ້ານ. ຊິບໍ່ເຫງົາບໍ່ຊະ? ຈັກມື້ເຂົາໃຫ້ນອນຈັກມື້ນີ້? ນອນຕະຫຼອດເລີຍແລ້ວ ຂອງເຮືອນເຮົາຢູ່ນີ້. ບໍ່ ໃຫ້ພວກນັ້ນມາ ເຂົາກໍມາ ກໍອອກໄປເຮືອນຂ້ອຍເຂົາ. ອໍ ນີ້ ເຮືອນເຈົ້າກໍເຈົ້າຮັບຜິດຊອບນອນ ເຮືອນເຈົ້າເຮືອນໃຜເຮືອນມັນນີ້. ລູກຫຼານກັບພວກລູກຫຼານຂອງປ້າຜູ້ຖິ້ມດອກ ວ່າເຈົ້າບໍ່ຄອຍຢູ່ດອກ ເຂົາແບບນັ້ນແຫຼະ. ນີ້ເຮືອນເຈົ້າເຂົາ. ຈັນມາໃຫ້ຂ້ອຍຊະ ຂ້ອຍວ່າ ເຂົາ ຂ້ອຍຊິມາຢູ່. ນີ້ເຮືອນເຈົ້າ ກໍເຈົ້າຮັບຜິດຊອບ ເຈົ້າຢູ່ ແມ່ນຂອງເຂົາເນາະ. ແມ່ນຂອງເຂົາເດ້. ເອີ ຄັນເຈົ້າບໍ່ຢາກຢູ່ກໍໃຫ້ເຂົາເນາະ. ໂດຍ. ເວົ້າ ເພິ່ນເວົ້າກໍຖືກແລ້ວເດ້. ກໍຈະເປັນ ຊິແນວໃດກໍແມ່ນຢູ່ໃນນີ້ນະ. ຊິແນວໃດກໍແມ່ນຢູ່ໃນນີ້. ນອນຢູ່ນີ້ ນັ່ງຢູ່ນີ້ເນາະ. ໂດຍ ຊິຮ້າຍຊິດີ ຊິເປັນຫຍັງກໍແມ່ນຢູ່ໃນນີ້. ຟືນໄຟນີ້ເດ້ທ່ານໝໍ ໃຊ້ຫຍັງນີ້? ໃຊ້ ບໍ່ມີໄຟເລີຍ. ຍັງບໍ່ມີບໍ່? ບໍ່ມືດບໍ່ຕົກບໍ່ກາງຄືນແລງນີ້? ມືດໄປແລ້ວ ມືດມັນຈະໄດ້ໃຕ້ທຽນນັ້ນແຫຼະ. ນັ້ນເຂົາປິດເມືອແລ້ວເດ້. ເຂົາກູ້ເມືອແລ້ວ. ເອີ ເຂົາປິດແລ້ວ ເຂົາວ່າຊິປິດ ເອົາໃຫ້ພໍເຫັນແລ້ວ. ອໍ ໂອ້ຍ ຂໍໄຕ່ເອງບໍ່ໄດ້ບໍ່ ເຂົາບໍ່ໄດ້ແລ້ວ ເຂົາວ່າ ອັນນີ້ກໍບໍ່ແຮງແລ້ວ ເຂົາບໍ່ຈັກແນວເວົ້າເນາະ ຂອງເຂົາ. ໃນເພິ່ນເວົ້າແນວນັ້ນ. ເອີ ເຂົາກໍບໍ່ຈັກແນວເວົ້ານັ້ນເນາະ. ເອີ ຂອງເພິ່ນເນາະ ເຮັດແນວໃດ? ໝູ່ນີ້ມາເຂົາເສກໃຫ້ກິນນີ້ກໍມາ ເຂົາບໍ່ເສກເຂົາກໍບໍ່ມາ. ເປັນແນວນັ້ນໄດ໋ ບໍ່ຄືໄດ໋ ຂອງເຮົາເອງເນາະ. ແມ່ນຫັ້ນແຫຼະ ບໍ່ຄືແລ້ວເວົ້າ ຫາຍໃຈລວມຫູດັງໝູ່ມັນກໍຍາກແດ່ແຫຼະເນາະ. ມັນກໍຍາກ ອັນນີ້ກໍ ຂົາຄືເຫັນໃຈເຂົາບໍ່ບອດ ມັນຊິໄດ້ ເຂົາໃຫ້ໄປ ຊັ້ນໄປເອົາມື້ອື່ນໂລດເຂົາ ກໍຈຳເປັນ ມື້ແລງຊິລົງເອົາເທນຈະພໍ ມັນໄປບ້ານ ມານອນເຂົາຢູ່ໃນນີ້ແຫຼະຄົນດຽວເນາະ. ນອນຢູ່ນີ້ນະ. ມື້ແລງນີ້ ຈັກວ່າຊິຝັນດີຢູ່ຈັກເນາະ. ໂດຍ ໂອ້ຍ ຊິໄປຝັນດີ ໂອເຄ ເຮົາບຳເພັນໄດ້ ແບບວ່າບຳເພັນໃຫ້ເຮົາຕັ້ງອົກຕັ້ງໃຈໄດ້ ເອົາແບບສູດຈະພໍນານເຖິງຜູ້ເດ ຊິບຳເພັນເຮັດທະລຸເລີຍ ສັງກະສີຂຶ້ນບໍ່ເຈົ້ານີ້? ແລ້ວບຳເພັນຕັ້ງອົກຕັ້ງໃຈ ແບບວ່າເອົາເລກນະເນາະ. ອໍ ຄິດວ່າຊິ ບາງເທື່ອເຮົາຂຶ້ນມານອນທີ່ໃໝ່ນີ້ ຝັນດີໄດ໋ເນາະ. ໂດຍ ໂດຍ ຮະ ເມືອກໍໄດ້ເດີ. ເມືອເລີຍ ບໍ່ ຂ້ອຍພາມາສົ່ງຊ່າງວຽງໃຫ້ລາວໄປເຮັດຮົ້ວຢູ່ນະ. ໂດຍ ຕຽງນີ້ເດ້ ຮະ ຕຽງນີ້ເດ້. ເມືອລະບໍ່? ເມືອແລ້ວ ນີ້ ນີ້ ແລ້ວກໍລົດເຂົ້າມາ. ໂດຍ ໂດຍ ບໍ່ຈ້ອຍ ເມືອແລ້ວໄດ໋ ເມືອແລ້ວເດີ. ໂດຍ ໂດຍ ພາເມືອເຮັດສວນຮົ້ວສວນມັນບໍ່? ເມືອຕັດລະຮົ້ວ ຕຽງໄວ້ໃນຝົນຕົກມັນຊິຫາຕັດ. ມາເຢຍມນີ້ເດີ ມາເຢຍມຢາມກັນນີ້ເດີ ບໍ່ເດີ. ໂດຍ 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 ໂດຍ. ພີ່ນ້ອງເອີຍ ທາງເບົາ ທາງຊ່າງວຽງເພິ່ນ ແມ່ນ ເພິ່ນກໍໄດ້ເດີນທາງເມືອເຮັດວຽກເຮັດງານຢູ່ທາງບ້ານທາງເຮືອນ ເມືອຫາຕັດໄມ້ລະຮົ້ວໄວ້ເຮັດສວນມັນ ຮົ້ວສວນມັນ. ບໍ່ໄດ້ຢູ່ ຫົວໜ້າເພິ່ນແລ້ວ ການເນາະ. ແມ່ນ ບໍ່ໄດ້ຢູ່ໄດ້ເຊົາ ແລ້ວຕົວໜຶ່ງກໍໃສ່ຕົວໜຶ່ງ. ແມ່ນ ໄຜນີ້ແຫຼະ ຊ່າງນອນຢູ່ຄົນດຽວ. ນ້ຳເດ້ ນ້ຳນີ້ ນ້ຳກໍໄດ້ບໍ່ໄດ້ແລ້ວ ບໍ່ມີໄຟ. ໂອ້ ໃສ່ນ້ຳໃນຖັງຫັ້ນເດ້. ໃສ່ໃນຖັງຫັ້ນແຫຼະ ມັນເບິດນ້ຳໃນຖັງແລ້ວກໍຄື ໂອ້ ແລ້ວເນາະ. ເບິດນ້ຳໃນຖັງກໍແລ້ວແລ້ວ ເຂົາຝົນຕົກເນາະ. ຝົນຕົກກໍຢູ່ບໍ່ໄດ້ໂຕ ຝົນບໍ່ຕົກແລ້ວແລ້ວແຫຼະ. ບໍ່ຕົກທ່ານໝໍແລ້ວ. ນ້ຳກິນນ້ຳນັ້ນວ່າບໍ່ໄດ້ຊື້ເອົາ ນ້ຳອາບນີ້. ນ້ຳກິນເຮົາໄດ້ກິນ ບໍ່ໄດ້ກິນບໍ່ໄດ້. ຫ້ອງນ້ຳກໍມີບໍ່ນີ້? ມີ. ຫ້ອງນ້ຳກໍມີແລ້ວ. ມີແລ້ວ ນ້ຳກໍມີແລ້ວ. ຍັງຂາດແຕ່ໄຟຟ້າ. ໂດຍ. ບ້ານຂຽວເສີຍເດ້ທ່ານໝໍ ໄດ້ບ້ານຂຽວ ບໍ່ທຳມະດາ. ໃກ້ປ່າອີກເນາະ ເຢັນ. ເດີ່ນນີ້ມີທໍ່ບ່ອນເຮັດເຮືອນຢູ່ບໍ່ ຫຼືວ່າມີຕໍ່ໄປອີກ? ເດີ່ນນີ້ທໍ່ເຮັດເຮືອນນີ້ແຫຼະ ທໍ່ເຮັດຮົ້ວອ້ອມ. ທໍ່ບ່ອນໜ້າອ້ອມນີ້ເນາະ. ໂດຍ ຈະໃຫ້ມັນເປັນຂອງເຂົາ. ຄັນວ່າເຮົາຢາກໄດ້ນີ້ ມີແຕ່ຂໍຊື້ນຳເຂົາເຈົ້າ. ຂໍຊື້ເຂົາກໍໃຫ້. ເພາະວ່າດິນມັນເປັນດິນກວ້າງດິນແຮ່ເນາະ. ໂດຍ. ເຮັດນາກໍຊິຍາກຢູ່ດອກແຖວນີ້. ເຂົາກໍຢາກຖາງ ເພາະເຂົາພໍສັງເກດຮົ້ວເຮັດສວນນັ້ນແຫຼະເຂົາເອົາໃຫ້. ໂອ້ ນີ້ໃຫ້ລາຄານີ້ໄປນີ້ແຫຼະ ເຈົ້າຖາງໂລດເຂົາ ອັນນັ້ນແຫຼະເຂົາເອົາໃຫ້ ໃຫ້ກໍໃຫ້ຊື້ຫັ້ນແຫຼະເນາະ. ໃຫ້ຊື້ຫັ້ນແຫຼະ. ຖາງແປນຫຼາຍຟ້າຫຼາຍປີໄປແລ້ວ ເຂົາໃຫ້ກໍຊິເຮັດອັນນັ້ນເຂົາ. ຖາງໃຫ້ຮົ້ວປູກຫັ້ນ ປູກຜັກປູກຫຍັງກໍໄດ້ຢູ່. ທາງນີ້ນະ ເຂົາບໍ່ໄດ້ຊີ້ ເຂົາຊີ້ຍາວໄປຮອດຫຼັກຫັ້ນນະ ໃຫ້ເຈົ້າຖາງເອົາ ເຂົາລາຄານີ້ເປັນເຈົ້າຖາງໃຫ້ຮົ້ວເຮັດສວນເດີ ເຂົາເປັນດິນຂ້ອຍເຂົາ. ປະມານນັ້ນແຫຼະ ຖາງໄປຖາງໄປ ມີເງິນມີຄຳຫຼາຍປີກະ ແຕ່ວ່າຢູ່ດີມີແຮງມາກະ ຂໍໃຫ້ເຂົາກໍຊິໃຫ້ຢູ່. ເທື່ອຖືກເລກຫົກໂຕ ຂໍຊື້ນຳເພິ່ນກໍໄດ້ນະເນາະ. ໂດຍ. ບັດມີເງິນນະ ມີເງິນເນາະທ່ານໝໍ. ວ້າ ຕື່ນເຕັ້ນ ພາກັນນອນກິນເຂົ້າກ່ອນ. ຕື່ນເຕັ້ນແຮງບໍ່ທ່ານໝໍ ໄດ້ເຮືອນໃໝ່ບັດນີ້? ໂດຍ. ມື້ແລງນີ້ຊິນອນຫຼັບຢູ່ບໍ່? ນອນຫຼັບຝັນດີດອກ ແລງ ມື້ແລງເນາະ. ຢ້ານນອນແລ້ວຢ້ານບໍ່ຝັນຊ້ຳນະ ຢ້ານຫຼັບກ່ອນນະ. ຫຼັບກ່ອນ ຊອດເມືອມາບໍ່ແຈ້ງຈາກບ້ານ. ລູກພໍ່ເມືອຈັກໂມງເລີຍ? ຮະ? ລູກພໍ່ເມືອໝົດແລ້ວເລີຍ? ເມືອໝົດແລ້ວ. ບ່າວບອດບໍ່ແມ່ນເພິ່ນໄປສົ່ງຫຼວງພໍ່ບໍ່? ຈ້າ ບໍ່ແມ່ນ. ນີ້ແຫຼະທ່ານໝໍ ໄດ້ບ້ານໃໝ່ ນອນຢູ່ນີ້ແທ້ມື້ນີ້ເນາະ. ນອນຢູ່ນີ້ ຢູ່ນີ້ເລີຍ. ກິນເກືອກຢູ່ນີ້ແທ້ທ່ານໝໍ. ແນວໃດກໍແມ່ນຢູ່ນີ້ນະ. ຂ່າວເກີດອຸບັດຕິເຫດມານີ້ຈ່ອຍເນາະ ຈ່ອຍລົງບາດນີ້. ຈ່ອຍແຫຼະ ເຂົ້າກິນຢູ່ ເອົ້າ ຈ່ອຍ ວ່າຊິເມື່ອຍກໍບໍ່ໄດ້ເມື່ອຍ ຊິເຈັບກໍບໍ່ໄດ້ເຈັບໃດ ຕັ້ງແຕ່ມື້ນີ້ມັນບົກແຮງໄວ້. ຍັງຈັບຫຍັງຍັງບໍ່ໄດ້ແບບອັນນັ້ນເນາະ. ແບບວ່າໄຂນ້ຳມັນກໍຍັງໄປກໍໄປກໍຍັງບໍ່ໄດ້. ຫາກະຊິນັ້ນນີ້ນະ ຊິກິນນ້ຳກໍຍັງຍາກນະ. ຍາກ ຍັງຍາກ ເຄັ່ງນີ້. ຖ້າບໍ່ມີຄົນເຮັດໃຫ້ກິນ ບໍ່ມີຄົນອັນນັ້ນແລ້ວ. ບໍ່ແມ່ນ ບໍ່ໄດ້ກິນ ລອຍໄດ໋ ມັນເຄັ່ງເດ້ ມັນ ມັນຕຶງ ແບບມັນຕຶງເນາະ. ແບບມັນຕຶງເສັ້ນ ແບບວ່າເຮົາພັກນີ້ກໍມັນຢາກ ມັນເຄັ່ງຂະໜາດ ຂະໜາດ ມັນເຈັບ ມັນຢາກເຮັດຫຍັງກໍຍາກເນາະ. ຍາກ ກັບຕົວນີ້ກໍເຄັ່ງ. ຄັນລອຍນະ ເຮົາຕີງບໍ່ໄດ້ເນາະ. ຕີງບໍ່ໄດ້ ມັນເຄັ່ງ ອັນນີ້ເຈັບ ມັນປວດ ມັນເຄັ່ງ. ເອັນມັນຍຶດຢູ່ເດ້. ເອັນຢຸດເຂົ້ານະ. ເອັນບໍ່ຍານ. ເອັນຕົວນີ້ເປັນອັນນີ້ເຂົາ ຫຼັງຈາກມັນລົງແຮງ ລົງແຮງມັນຫຍໍ້ ເອັນເຈົ້າມັນຫຍໍ້ ນີ້ຫຍໍ້ ເຈົ້າວ່າໃສ່ຢາມັນຫຍໍ້ເລີຍບໍ? ໃສ່ຢາຫຼາຍ ມາຢາຕື່ມບາດນີ້ ແລ້ວມັນຢຸດເຂົ້າ. ຄັນຊິວ່າມັນເອັນໝາກ ເອັນຕາຍໝາກ. ແນວນັ້ນເນາະ. ບາດນີ້ແຕ່ກີ້ຫັ້ນມຶນ ບາດນີ້ຫັ້ນຮ້ອນເດ້ບາດນີ້. ຮ້ອນເດ້ ມັນຮ້ອນ ຮ້ອນ ຮ້ອນ ວ່າເຄັ່ງຢູ່ ວ່າເຄັ່ງ ຮ້ອນ ມັນຮ້ອນນີ້ເຂົາວ່າມັນຊິຄືນມາແລ້ວ. ຄຸມື້ນີ້ກິນຢາຫຍັງຊະ? ຜົມບໍ່ໄດ້ກິນຢາຫຍັງ. ຢູ່ທຳມະຊາດ ປະແລ້ວ ບໍ່ໄດ້ກິນອີກແລ້ວ. ພໍຊິບໍ່ກິນ ກິນໃຫ້ຮັດ ກິນຢາສະໄລແດງນີ້ ຮັດ ຮັດເຂົ້າ ຮັດເຂົ້າແຮງຍ່າງບໍ່ໄດ້. ແຮງເຕັກກວ່າເກົ່າອີກ. ແຮງເຕັກກວ່າເກົ່າ. ໄປຊິບໍ່ເປັນບາດນີ້. ໄປກໍຊິບໍ່ເປັນ ຍັງແຕ່ໄຄກິນຢາອາໝອກ ຢາອາໝອກ ກິນຢາອາໝອກນີ້ບັດຍ່າງນີ້ບັດບໍ່ໂຕ ບໍ່ເຊົາ ມັນເປົ່າວອງວອງວອງໄດ໋. ມັນຕ້ານເຊື້ອເນາະ ມັນ ເປົ່າວອງວອງ ຢາອາໝອກ. ຮາກໄມ້ຢາສະໝຸນໄພພື້ນເມືອງກໍບໍ່ໄດ້ຕົ້ມໄດ້ຫຍັງແລ້ວ. ຕົ້ມແຕ່ຫົວຂ່າ ຫົວໄຊໄຄ ມັນມຶນຕີນມຶນມືເດ້ ເຂົາມຶນຕີນເຂົາມຶນນີ້ແຫຼະ ຕົ້ມກິນເຂົາ ຕົ້ມນັ້ນເລີຍ. ຂ່າຕະໄຄ ໂອ້ ແຕ່ໄຄແນ່ບໍ່ ກິນນ້ຳຕົ້ມ? ວ່າໄຄແນ່ ວ່າໄຄແນ່ ນັ່ງ ເຫັນນັ່ງແບບນີ້ນີ້ ນັ່ງດົນນີ້ ບໍ່ເປັນຫຍັງ ນັ່ງ ນັ່ງໄດ້. ບັດຍ່າງກະ ເຮົາຍ່າງໄປດົນໆ ແລ້ວກໍປາເຫຼືອເທົ່າບາດນີ້. ຄັນເຮົາຍ່າງໄປວິດຕອກໄມ້ນີ້ ເພິ່ນພາໄປກ່ອນແມ່ນບໍ່? ຕອນເຮົາຍ່າງໄປດົນປາເດ້ບາດນີ້. ເຮົາຍ່າງໄປ ປາກໍຍ່າງໄດ້ບາດນີ້. ເຢິງຂຶ້ນບາດນີ້ ເຢິງຂຶ້ນໄປຮອດເລີຍ. ເອົາໄປໄກຮອດເຮືອນກໍຮອດ ຮອດວັດກໍຮອດ. ທຳອິດນີ້ນະ ມັນຍາກແຕ່ຕອນທຳອິດນີ້ເນາະ. ຍາກແຕ່ຕອນທຳອິດ ເຮົາຍ່າງໄປເລື້ອຍໆ ແລ້ວກໍໄປໄດ້ດອກບາດ. ເພາະມັນຊິຄ່ອຍເຊົາໄວ. ໃຫ້ເຈົ້າພະຍາຍາມເຮັດ ນັ່ງເຮັດຫຍັງເຂົານະ. ໂອ້ຍ ຄົບເບິດແລ້ວ ໃຜຊິຢາກເປັນເດ້ວ່າ. ນອນນີ້ລາງເທື່ອມັນກໍດີດຕັບ ມັນເສັ້ນ ດີດຕັບ ໂດຍ ໂດຍ ໂດຍ. ເວລາເຮົາລຸກມາຫຍັງນີ້ ມັນບໍ່ໄດ້ດັງຕອບແຕບໆ ບໍ່ ເຂົ້າບໍ່ແຂງນີ້. ລັ່ນລາງເທື່ອ ລາງເທື່ອກໍລັ່ນ ໄດ້ກິນຢານ້ຳສະໄລແດງ. ເອັນມັນເຄັ່ງເນາະ. ຮະ? ເອັນມັນເຄັ່ງ. ບໍ່ ຕັ້ງເຄັ່ງບໍ່? ຕັ້ງເຄັ່ງ ຕັ້ງເຄັ່ງ ເຄັ່ງນັ້ນແມ່ນນີ້ນະ ຂ້າງຫຼັງ ຂ້າງຫຼັງນີ້ມັນຜິດ. ກຶກມີແຮງຍອດບໍ່? ແລ້ວມັນລັ່ນຕັບ ຕັບເລີຍ ລັ່ນນະເທີ. ທຳອິດນີ້ກິນນ້ຳສະໄລແດງ ທຳອິດນີ້ກິນນ້ຳລັ່ນ ລັ່ນຄໍ. ນ້ຳສະໄລແດງນະ ລັ່ນຕັບ ແຮງບໍ່ເຊົາມາບໍ່ລຸກບໍ່ໄດ້ບາດ. ມັນບີບມັນເຄັ່ງເດ້ ຍ່າງບໍ່ເປັນບາດ. ມັນເຊົາມາໜັກກວ່າເກົ່າຕິ. ໜັກກວ່າເກົ່າ ແລ້ວບໍ່ກິນ. ຢູ່ຜູ້ດຽວໄດ້ຊິໜຶ້ງເຂົ້າກິນໄດ້ບາດນີ້. ຮະ? ຢູ່ຜູ້ດຽວໄດ້ຊິໜຶ້ງເຂົ້າກິນເປັນບາດນີ້ ໄດ້ຊິໜຶ້ງເຂົ້າກິນໄດ້. ເອົາແລ້ວຊິມັນ ເອົາແລ້ວໜຶ້ງໃຫ້ ໜຶ້ງໃຫ້ແລ້ວກໍ ເອົາມາໃຫ້ ມາສົ່ງ. ຂີດກັບໄຟກໍບໍ່ໄດ້ດຽວນີ້ເນາະ. ຂີດກັບໄຟກໍບໍ່ໄດ້. ຊິເຮັດໄປຈັ່ງໃດ? ເຮັດຫຍັງຍັງບໍ່ໄດ້. ຊ່ອຍຕົວເອງຍັງບໍ່ໄດ້ນະ ຄັນແມ່ນລົ້ມແລ້ວກໍແລ້ວ ລຸກບໍ່ໄດ້ຊ້ຳ. ຄັນໄດ້ນັ່ງຢູ່ ໃຜແຕ່ວ່າ ຂໍອະນຸຍາດ ໃຜໜັກແຕ່ເບົານີ້ໄດ້ ໄປໄດ້. ອັນນີ້ກໍຕັກນ້ຳກໍໄດ້ຢູ່ ຕັກກໍຕັກບໍ່ຫຼາຍ ນີ້ກໍຕັກບໍ່ໄດ້ ອັນນີ້ຕັກໄດ້ຢູ່ລະໜ້ອຍ ພະຍາຍາມໄປ. ແຕ່ນັ່ງດຽວນີ້ວ່າຊິມຶນຊິຫຍັງກໍບໍ່ໄດ້ທຳມະດາ. ເພາະເຮົາຍ່າງ ເຮົາລຸກ ເພາະເຮົາຕີ ເຮົາຕີ. ເວລາລຸກຕິບິດນີ້ເນາະ ຍາກເນາະ ແມ່ນບໍ່? ຍາກ ມັນເຄັ່ງເດ້ ອັນນີ້ ມັນຊິຂັດຕາມຂໍ້ເຂົ່າຫຍັງບໍ່? ມັນເຄັ່ງເດ້ນີ້ ມັນເຄັ່ງ ນີ້ເຄັ່ງ ອ່ານຕາມເລີຍ ເຮົາຍ່າງເລີຍ ແລ້ວກໍເຮົາຍ່າງເລີຍ ແລ້ວກໍໄປໄດ້. ບັດເຮົາຍ່າງໄປ ມັນໄດ້ທີ່ໄດ້ທາງມັນແລ້ວກໍຍ່າງໄປໄດ້ເນາະ. ຄັນຈະເປັນອຳມະພາດຈະຕີງບໍ່ໄດ້ ເປັນເຈົ້າລອຍ ຕີງບໍ່ໄດ້ຄັນເປັນອຳມະພາດນະ ຕີງບໍ່ໄດ້ແລ້ວ ລຸກບໍ່ເປັນ ອັນນີ້ມັນຍ່າງໄປໄດ້ ພໍລຸກ ລຸກນີ້ຍາກ ມັນລຸກຍາກໜ້ອຍໜຶ່ງ ນັ່ງນີ້ກະທຳມະດາຢູ່ ນັ່ງນີ້ກະຄ່ອຍໂຍກລົງ ມັນເຄັ່ງເດ້ ນີ້ເວລາເຮົານັ່ງ ມັນໃຫ້ມັນນີ້ ຕົວນີ້ນັ້ນທັບ ພັບ ພັບ ຕົວນີ້ນັ້ນພັບດ້ານນັ້ນພີ້ ຕົວນີ້ ກົກຂານີ້ ເຈັບ ແລ້ວເຈັບມັນກໍທົນບໍ່ໄດ້ແລ້ວ ເຈັບເນາະ ເຮົາຍ່າງກໍຍ່າງແບບວ່າ ເຊົ້ານີ້ແຕ່ວ່າຍ່າງທຳມະດາ ເຮົານອນວ່າເຮົາບໍ່ເປັນຫຍັງ ເຮົາລຸກ